ຖ້າຫາກວ່າມື້ນີ້ຄູດອຍຕິດຕໍ່ຫາ ກໍຄືນ້ອງສາວຂອງນ້ອງຍັດໄດ້ ແລ້ວກະຄູດອຍຈະເອົາເງິນສ່ວນໂຕນີ້ເນາະ ກໍຄືມັນຍັງເຫຼືອຢູ່ທີ່ 435,000 ກີບນີ້ ກໍຄືຈະໂອນໄປໃຫ້ລູກສາວກັບລູກຊາຍຂອງນ້ອງຍັດເລີຍ ເພື່ອທີ່ວ່າຈະໃຫ້ນ້ອງສາວຂອງນ້ອງຍັດນີ້ກໍຄືຊື້ເປັນຄ່າຢູ່ຄ່າກິນໃຫ້ກັບລູກສາວກັບລູກຊາຍຂອງນ້ອງຍັດ ເພື່ອທີ່ວ່າຈະບັນເທົາເພິ່ນເລັກໆນ້ອຍໆ ພໍ່ແມ່ພີ່ນ້ອງເນາະ. ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະໃນຄລິບນີ້ເນາະ ພໍ່ແມ່ພີ່ນ້ອງ ກໍຄືຄູດອຍຈະພາພໍ່ແມ່ພີ່ນ້ອງກໍຄື ໄປຕິດຕໍ່ຫາລູກສາວ ແລະ ລູກຊາຍຂອງນ້ອງຍັດ ພໍ່ແມ່ພີ່ນ້ອງເນາະ. ກະດົນເຕີບທີ່ວ່າຄູດອຍບໍ່ໄດ້ຕິດຕໍ່ຫານ້ອງໂອນ້ອງອີນ ເຊິ່ງວ່າເປັນລູກສາວ ແລະ ລູກຊາຍຂອງນ້ອງຍັດ ພໍ່ແມ່ພີ່ນ້ອງເອີຍ. ກະຄືຊ່ວງແລ້ວ ພໍ່ແມ່ພີ່ນ້ອງເນາະ ກະຄືມີຜູ້ໃຫຍ່ໃຈບຸນເພິ່ນເນາະ ຊື່ວ່າລຸງຈັນ ປາສີ ປາພັດ ພໍ່ແມ່ພີ່ນ້ອງເນາະ ເພິ່ນຢູ່ອອສເຕຣເລຍ ພໍ່ແມ່ພີ່ນ້ອງເນາະ ແລ້ວກະເພິ່ນກະມາທ່ຽວລາວ ແລ້ວກະເພິ່ນກະຝາກເງິນຈຳນວນໜຶ່ງໄວ້ກັບຄູດອຍ ພໍ່ແມ່ພີ່ນ້ອງເນາະ ກະໃຫ້ຄູດອຍນີ້ໄປຊ່ວຍເຫຼືອ ພໍ່ແມ່ພີ່ນ້ອງເອີຍ. ກະຫຼັກໆມີຢູ່ສາມເຄສທີ່ວ່າເພິ່ນໃຫ້ຄູດອຍໄປຊ່ວຍເຫຼືອ ພໍ່ແມ່ພີ່ນ້ອງເນາະ ກະຄືເຄສທີໜຶ່ງ ກະເປັນເຄສຂອງນ້ອງລິນທອນກັບນ້ອງທຸນຕອກເນາະ ແລ້ວກະເຄສທີສອງ ກະເປັນເຄສຂອງນ້ອງຮັດກັບນ້ອງອ້າຍ ພໍ່ແມ່ພີ່ນ້ອງເນາະ ແລ້ວກະເຄສທີສາມ ກະເປັນເຄສຂອງນ້ອງອູນ້ອງອີນ ເປັນລູກສາວ ແລະ ລູກຊາຍຂອງນ້ອງຍັດ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ເນາະ ກໍຄືເຄສທີໜຶ່ງກັບເຄສທີສອງ ກໍຄືຄູດອຍກະໄປຊ່ວຍເຫຼືອເປັນທີ່ຮຽບຮ້ອຍເນາະ ກໍຄືພານ້ອງໆເພິ່ນໄປຊື້ເຂົ້າປາອາຫານແຫ້ງ ແລ້ວກະຊຸດນັກຮຽນ ພໍ່ແມ່ພີ່ນ້ອງເນາະ. ຢ່າງເຄສທີສາມ ທີ່ວ່າຄູດອຍບໍ່ໄດ້ໄປຊ່ວຍເຫຼືອ ກໍຄືເປັນເຄສຂອງນ້ອງອູກັບນ້ອງອີນເນາະ ລູກຂອງນ້ອງຍັດ ພໍ່ແມ່ພີ່ນ້ອງເນາະ. ເນື່ອງຈາກວ່າ ກໍຄືນ້ອງອູກັບນ້ອງອີນເນາະ ບໍ່ໄດ້ຢູ່ບ້ານ ພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງທີ່ວ່າຄູດອຍໄປຫານ້ອງຮັດກັບນ້ອງອ້າຍ ຄູດອຍກະໄດ້ໄປຖາມເອື້ອຍຮ່ວມເນາະ ກະຄືນ້ອງອູກັບນ້ອງອີນກະຍັງຢູ່ທີ່ສວນກ້ວຍ ຢູ່ທີ່ເມືອງເມິງ ພໍ່ແມ່ພີ່ນ້ອງເນາະ. ກະດັ່ງຄລິບທີ່ກ່ອນໆພຸ້ນແຫຼະ ທີ່ວ່າຄູດອຍ ແລ້ວກະບ່າວລີ ບ່າວດຳ ໄປຫານ້ອງອູນ້ອງອີນ ຢູ່ທີ່ສວນກ້ວຍ ຢູ່ທີ່ເມືອງເມິງເນາະ. ກະຕອນນີ້ນ້ອງອູກັບນ້ອງອີນກະຍັງຢູ່ບ່ອນຫັ້ນ ຍັງບໍ່ໄດ້ອອກມາເທື່ອເນາະ ເນື່ອງຈາກວ່ານ້ອງອູກັບນ້ອງອີນນີ້ກະຄືໄປຢູ່ກັບນ້ອງສາວຕ່າງແມ່ຂອງນາງຍັດ ພໍ່ແມ່ພີ່ນ້ອງເນາະ. ເພາະວ່າຢູ່ບ້ານກະຄືບໍ່ມີບ່ອນຢູ່ ບໍ່ມີບ່ອນອາໄສແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ ບໍ່ມີໃຜເບິ່ງ ບໍ່ມີໃຜແຍງ ພໍ່ແມ່ພີ່ນ້ອງເນາະ ກໍເລີຍໄປຢູ່ກັບນ້ອງສາວ ກັບນ້ອງສາວຕ່າງແມ່ຂອງນາງຍັດ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ກໍຄືນ້ອງສາວກັບຜົວ ກໍຄືໄປລ້າງກ້ວຍຢູ່ທີ່ສວນກ້ວຍ ຢູ່ທີ່ຕ່າງເມືອງ ຫຼືວ່າຕ່າງອຳເພີເນາະ ແລ້ວກະນ້ອງອູນ້ອງອີນກະໄປນຳເພິ່ນ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ກໍຄືຄູດອຍຖ້ານ້ອງອູນ້ອງອີນມາບ້ານ ແລ້ວກະນ້ອງເພິ່ນກະຍັງບໍ່ໄດ້ມາເທື່ອ ພໍ່ແມ່ພີ່ນ້ອງເນາະ ກໍເລີຍຫາທາງຕິດຕໍ່ກັບ ກໍຄືນ້ອງສາວຂອງນາງຍັດ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍກໍໄດ້ໄປສອບຖາມກັບບ່າວດຳ ພໍ່ແມ່ພີ່ນ້ອງເນາະ ກະໄດ້ເຟສເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກໍຄືຕາມບ່າວດຳອະທິບາຍໃຫ້ຄູດອຍຟັງເນາະ ກໍຄືບາງເທື່ອເຮົາຕິດຕໍ່ເພິ່ນ ເຮົາທັກເພິ່ນໄປ ກະບາງເທື່ອກະສອງສາມມື້ ບາງເທື່ອກະເປັນອາທິດ ບາງເທື່ອກະສອງອາທິດ ບາງເທື່ອກະເປັນເດືອນ ເພິ່ນຈຶ່ງຕອບມາຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຄືເນື່ອງຈາກວ່າບ່ອນທີ່ວ່າເພິ່ນຢູ່ ບາງເທື່ອກະບໍ່ມີສັນຍານອິນເຕີເນັດ ພໍ່ແມ່ພີ່ນ້ອງເນາະ ບາງເທື່ອກະບໍ່ມີເງິນທີ່ວ່າຈະ ເຕີມເນັດແບບນີ້ນະ ພໍ່ແມ່ພີ່ນ້ອງເນາະ ກໍເລີຍຕິດຕໍ່ຫາເພິ່ນຍາກ ຍາກ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ກະເວລາຢູ່ທີ່ 12 ໂມງກັບ 36 ນາທີ ຖ້າຫາກວ່າເພິ່ນເຮັດວຽກເຮັດການ ກະຄິດວ່າເພິ່ນໜ້າຈະພັກວຽກແລ້ວນະ ສ່ຳນີ້ຄິດວ່າເພິ່ນໜ້າຈະພັກວຽກ ກິນເຂົ້າກິນນ້ຳແລ້ວ ພໍ່ແມ່ພີ່ນ້ອງເນາະ. ກະຄືຢູ່ໃນນີ້ເນາະ ຄູດອຍຕິດຕໍ່ຫາເພິ່ນນີ້ ກະຄືຕັ້ງແຕ່ວັນທີ 25 ເດືອນ 1 ເນາະ ແລ້ວເພິ່ນມາຕອບຄູດອຍນີ້ມາເປັນວັນທີ 28 ພໍ່ແມ່ພີ່ນ້ອງເນາະ ວັນທີ 28 ຂອງເດືອນ 1 ນັ້ນແຫຼະ ແຕ່ວ່າຄູດອຍກໍບໍ່ໄດ້ຕິດຕໍ່ຫາເພິ່ນຫັ້ນນະ. ແລ້ວກະຊ່ວງອາທິດທີ່ແລ້ວເນາະ ຊ່ວງວັນອາທິດທີ່ແລ້ວນີ້ ຄູດອຍກະທັກເພິ່ນຕື່ມວ່າສະບາຍດີຊີ້ ເພິ່ນກະອ່ານ ແຕ່ວ່າເພິ່ນບໍ່ໄດ້ຕອບ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ຄູດອຍກໍເລີຍຖືໂອກາດໂຕນີ້ເນາະ ເພາະວ່າຖ້າຫາກວ່າຄູດອຍ ຖ້ານ້ອງອູນ້ອງອິນມາບ້ານ ກະບໍ່ຮູ້ວ່າມື້ໃດທີ່ວ່ານ້ອງເພິ່ນຈະມານະ ພໍ່ແມ່ພີ່ນ້ອງເນາະ. ເພາະວ່າເງິນສ່ວນທີ່ວ່າຍັງເຫຼືອກະເປັນເງິນສ່ວນຂອງນ້ອງໆເພິ່ນ ພໍ່ແມ່ພີ່ນ້ອງເນາະ ກະຄືເຮົາໄປຊື້ຊຸດນັກຮຽນໃຫ້ກັບນ້ອງຕຸນຕອກ ນ້ອງລິນທອນ ແລ້ວກະຊື້ໃຫ້ນ້ອງຮັດນ້ອງອາຍ ແລ້ວກະເງິນມັນຍັງເຫຼືອເນາະ ກະເປັນເງິນສ່ວນຂອງນ້ອງອູນ້ອງອິນ ພໍ່ແມ່ພີ່ນ້ອງເນາະ ກະມັນເຫຼືອຢູ່ທີ່ 435,000 ເນາະ ກະຄືຄູດອຍສະຫຼຸບຢູ່ທີ່ຄລິບພານ້ອງຮັດກັບນ້ອງອາຍໄປຊື້ເຄື່ອງ ພໍ່ແມ່ພີ່ນ້ອງເນາະ ກະເງິນມັນຍັງເຫຼືອຢູ່ທີ່ 435,000 ແລ້ວກະເງິນສ່ວນໂຕນີ້ກະຄືເປັນສ່ວນຂອງນ້ອງອູນ້ອງອິນ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ກະຄືຊ່ວງປະມານ 3-4 ເດືອນພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ຊ່ວງ 3-4 ເດືອນກ່ອນໜ້ານີ້ນະເນາະ ແລ້ວຄູດອຍກະເຫັນຢູ່ໃນຄລິບ ກະຄືບ່າວດຳກະໂອນໃຫ້ກັບລູກສາວກັບລູກຊາຍຂອງນ້ອງຢັດເນາະ. ແລ້ວກະບັດນີ້ຄູດອຍກະຄິດວ່າ ຖ້າຫາກວ່າມື້ນີ້ຄູດອຍຕິດຕໍ່ຫາ ກະຄືນ້ອງສາວຂອງນ້ອງຢັດໄດ້ ແລ້ວກະຄູດອຍຈະເອົາເງິນສ່ວນໂຕນີ້ເນາະ ກະຄືມັນຍັງເຫຼືອຢູ່ທີ່ 435,000 ກີບນີ້ ກະຄືຈະໂອນໄປໃຫ້ລູກສາວກັບລູກຊາຍຂອງນ້ອງຢັດເລີຍ ເພື່ອທີ່ວ່າຈະໃຫ້ນ້ອງສາວຂອງນ້ອງຢັດນີ້ກະຄືຊື້ເປັນຄ່າຢູ່ຄ່າກິນໃຫ້ກັບລູກສາວກັບລູກຊາຍຂອງນ້ອງຢັດ ເພື່ອທີ່ວ່າຈະບັນເທົາເພິ່ນເລັກໆນ້ອຍໆ ພໍ່ແມ່ພີ່ນ້ອງເນາະ. ເພາະວ່າບ່ອນທີ່ວ່າເພິ່ນໄປຢູ່ກະມັນບໍ່ໄດ້ແມ່ນງ່າຍໆ ພີ່ນ້ອງເນາະ. ຖ້າວ່າທ່ານໃດໄດ້ຕິດຕາມຄູດອຍກະອາດຈະເຫັນ ກະຄືຄລິບທີ່ວ່າພວກເຮົາສາມຄົນເນາະ ກະຄືຄູດອຍ ບ່າວລີ ແລ້ວກະບ່າວດຳ ໄປຫານ້ອງໆເພິ່ນຢູ່ທີ່ສວນກ້ວຍ ແຕ່ວ່າເຮົາໄປກະບໍ່ໄດ້ເຈີນ້ອງສາວຂອງນ້ອງຢັດ ພໍ່ແມ່ພີ່ນ້ອງເນາະ. ເພາະວ່ານ້ອງສາວຂອງນ້ອງຢັດກັບຜົວເພິ່ນກະໄປລ້າງກ້ວຍ ປະແຕ່ນ້ອງອູນ້ອງອິນຢູ່ຕູບ ຫຼືວ່າຢູ່ແຄມເນາະ ທາງຝັ່ງລາວເພິ່ນເອີ້ນວ່າແຄມ ແຕ່ວ່າຄົນຈີນເພິ່ນເຮັດໃຫ້ຄົນງານພັກເຊົາຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະນ້ອງອູນ້ອງອິນກະພັດທະນາເຕີບ ພໍ່ແມ່ພີ່ນ້ອງເນາະ ໂດຍສະເພາະນ້ອງອິນກະຄືຮູ້ດູແລຕົວເອງ ແລ້ວກະຮູ້ເອົານ້ອງ ແລ້ວກະຮູ້ແບບອາບນ້ຳອາບໃນໃຫ້ນ້ອງແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄວາມຄິດກະເປັນຜູ້ໃຫຍ່ຫຼາຍຂຶ້ນຫັ້ນນະ ຈາກຢູ່ບ້ານມອມແມມແບບນີ້ແບບນັ້ນຫັ້ນນະ ໄປຢູ່ພຸ້ນກະຄືມີການພັດທະນາທີ່ດີຫຼາຍຂຶ້ນ ພໍ່ແມ່ພີ່ນ້ອງເນາະ. ສ່ວນນ້ອງອູກະຍັງຄືເກົ່າ ມອມແມມຄືເກົ່າ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະໄດ້ໂທຫາ ກະຄືນ້ອງສາວຂອງນ້ອງຢັດກ່ອນເນາະ ຖ້າຫາກວ່າຕິດຕໍ່ເພິ່ນໄດ້ກະເປັນການດີ ພໍ່ແມ່ພີ່ນ້ອງເນາະ. ນີ້ກະຄືໂທໄປເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ ແຕ່ວ່າສຽງມັນຕຶດ ຕຶດ ຕຶດ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຈະ ໂທໄປເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າມັນຈະໄດ້ຫຼືບໍ່ ເພາະວ່າຕາມບ່າວດຳວ່າຕິດຕໍ່ຫາເພິ່ນຍາກ ຍາກ ພໍ່ແມ່ພີ່ນ້ອງເນາະ. ຖ້າບໍ່ມີເນັດ ກະຄືບໍ່ມີສັນຍານແບບນີ້ຫັ້ນນະ. ນີ້ ປາໂທ້ ບໍ່ມີສັນຍານ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ແມ່ນບໍ່ມີສັນຍານ ກໍຄືໂທຫາບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ນີ້ ດຽວຄູດອຍຈະລອງໂທຫາເທື່ອທີສອງຕື່ມ. ບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຄືຖ້າຫາກວ່າຕິດຕໍ່ຫານ້ອງສາວຂອງນ້ອງຢັດບໍ່ໄດ້ ແລ້ວກະຄູດອຍກໍຈະໄດ້ຝາກຄຳເນາະ ກໍຄືຈະສົ່ງໃຫ້ເພິ່ນເນາະ ມີແຕ່ຈະແຊັດຄ້າງໄວ້ ແລ້ວກະເພື່ອເພິ່ນໄປຢູ່ບ່ອນມີສັນຍານ ຫຼືວ່າເພິ່ນມີອິນເຕີເນັດ ພໍ່ແມ່ພີ່ນ້ອງເນາະ ແລ້ວກະຈະໃຫ້ເພິ່ນຕິດຕໍ່ຫາຄູດອຍມາ ເພື່ອທີ່ວ່າຈະໂອນເງິນສ່ວນໂຕນີ້ໃຫ້ກັບລູກສາວຂອງນ້ອງຢັດ ພໍ່ແມ່ພີ່ນ້ອງເນາະ ເພາະວ່າມັນຄ້າງກັບຄູດອຍນີ້ກະດົນເຕີບ ພໍ່ແມ່ພີ່ນ້ອງເນາະ. ບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ກໍຄືມັນໂທຫາ ກໍຄືມັນບໍ່ໄດ້ເນາະ. ດຽວຄູດອຍຈະຝາກຂໍ້ຄວາມໄວ້ ພໍ່ແມ່ພີ່ນ້ອງເນາະ. ໂດຍ ສະບາຍດີ. ຂ້ອຍເປັນຄູດອຍເດີ. ຖ້າຫາກວ່າໄດ້ອ່ານຂໍ້ຄວາມນີ້ແລ້ວ ກໍຄືໃຫ້ຕິດຕໍ່ຫາຂ້ອຍແດ່ ເພາະວ່າຂ້ອຍມີເລື່ອງຢາກຈະປຶກສາ ຫຼືວ່າເລື່ອງທີ່ວ່າຢາກຈະຖາມເລື່ອງນ້ອງອູນ້ອງອີນ. ຖ້າຫາກວ່າໄດ້ອ່ານຂໍ້ຄວາມນີ້ແລ້ວກະແຊັດມາຫາຄູດອຍແດ່. ຄູດອຍມີເລື່ອງຢາກຈະແນະນຳ ແລ້ວກະຢາກຈະລົມກັບນ້ອງອູນ້ອງອີນແດ່. ລຽບຮ້ອຍເນາະ ພໍ່ແມ່ພີ່ນ້ອງ ກະຄືສົ່ງໄປເປັນທີ່ຮຽບຮ້ອຍ ແຕ່ວ່າກະບໍ່ຮູ້ວ່າມື້ໃດເພິ່ນຊິຕອບມາ ພໍ່ແມ່ພີ່ນ້ອງເນາະ. ເພາະວ່າຄວາມຕັ້ງໃຈຂອງຄູດອຍກະຄືບໍ່ຢາກໃຫ້ເງິນມັນຢູ່ຄ້າງກັບຄູດອຍດົນ ພໍ່ແມ່ພີ່ນ້ອງເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນທີ່ຝາກມາ ເພິ່ນກະຢາກເບິ່ງວ່າຄູດອຍນີ້ເອົາເງິນໂຕນີ້ນີ້ໄປຊ່ວຍເຫຼືອໝົດແລ້ວຫຼືບໍ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຄວາມຈິງເງິນຢູ່ກັບຄູດອຍນີ້ກະຍັງມີຢູ່ ພໍ່ແມ່ພີ່ນ້ອງເນາະ ທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ຄູດອຍກະບໍ່ໄດ້ອອກໄປໃສ ອັນທີໜຶ່ງກະເນື່ອງຈາກວ່ານ້ຳມັນຊ່ວງນີ້ ພໍ່ແມ່ພີ່ນ້ອງເນາະ ກະຄືຢູ່ບ້ານເຮົາມັນຂາດ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າບໍ່ຈຳເປັນແທ້ໆ ກະຄືຈະບໍ່ໄດ້ອອກໄປ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືພາພໍ່ແມ່ພີ່ນ້ອງກະຄືມາຕິດຕໍ່ຫາລູກສາວກັບລູກຊາຍຂອງນາງຢັດ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າຕິດຕໍ່ເພິ່ນໄດ້ກະຄືຄູດອຍກະຢາກເອົາເງິນສ່ວນທີ່ເຫຼືອ ຫຼືວ່າເງິນສ່ວນທີ່ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ກັບນ້ອງໆເພິ່ນເນາະ ເພື່ອທີ່ວ່າຈະຊື້ເປັນເຂົ້າປາອາຫານແຫ້ງຝາກໄປໃຫ້ນ້ອງເພິ່ນ ກະໃຫ້ນ້ອງເພິ່ນກະຄືໄປຊື້ຢູ່ຊື້ກິນແບບນີ້ນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າຫາກວ່າເຮົາຈະຖ້ານ້ອງໆເພິ່ນກັບມາບ້ານ ເຮົາກະບໍ່ຮູ້ວ່າອີກຈັກມື້ ອີກຈັກເດືອນຫັ້ນນະ ທີ່ວ່ານ້ອງໆເພິ່ນຈະກັບມາບ້ານຫັ້ນນະເນາະ. ແລ້ວກະນ້ອງໆເພິ່ນຢູ່ທາງພຸ້ນກະຄິດວ່າໜ້າຈະອົດໆ ຢາກໆຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກະຄືອົດມື້ອີ່ມມື້ຫັ້ນແຫຼະ. ເພາະວ່າສະພາບຄວາມເປັນຈິງທີ່ວ່າບ່ອນນ້ອງໆເພິ່ນຢູ່ ກະຄືຄູດອຍກັບທີມງານກະຄືໄປເຫັນມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກະເລີຍຢາກຝາກເງິນສ່ວນໂຕນີ້ໄປໃຫ້ນ້ອງໆເພິ່ນ ແຕ່ ມັນຄາຢູ່ທີ່ບ່ອນວ່າ ກໍຄືເຮົາຕິດຕໍ່ຫາຜູ້ປົກຄອງ ຫຼືວ່ານ້ອງສາວຂອງນ້ອງຢັດເນາະ ບ່ອນທີ່ນ້ອງອູນ້ອງອິນໄປຢູ່ນຳ ກໍຄືມັນບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ກໍຄືສຸດຄວາມທີ່ວ່າຄູດອຍຢາກເອົາເງິນສ່ວນໂຕນີ້ນະ ຝາກໄປໃຫ້ນ້ອງໆເພິ່ນ ເພາະວ່າຖ້າມັນບໍ່ບັນເທົາຫຼາຍ ມັນກະບັນເທົາໜ້ອຍ ພໍ່ແມ່ພີ່ນ້ອງເນາະ. ມັນອາດຈະກຸ້ມຫຼາຍມື້ຢູ່ຫັ້ນນະ ສະເພາະເງິນສ່ວນໂຕນີ້ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ຖ້າວ່າມີຄວາມຄືບໜ້າແນວໃດ ຕິດຕໍ່ຫາລູກຂອງນ້ອງຢັດໄດ້ມື້ໃດ ແລ້ວກະຄູດອຍຈະມາອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງເນາະ. ແລ້ວກະຈະຖາມຂ່າວໆວ່າຊ່ວງນີ້ນ້ອງອູນ້ອງອິນຢູ່ຈັ່ງໃດ ກິນຈັ່ງໃດເນາະ. ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ. ສຸດທ້າຍນີ້ເນາະ ຄູດອຍກະຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ແລ້ວກະຕ້ອງຂໍໂທດຫຼາຍໆ ສຳລັບສຽງລົບກວນພໍ່ແມ່ພີ່ນ້ອງເນາະ ບໍ່ວ່າຈະເປັນສຽງລູກສຽງເມຍ ແລ້ວກະສຽງເປັດສຽງໄກ່ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍຢູ່ບ້ານ ແລ້ວກະອີກຢ່າງກໍຄືຄູດອຍບໍ່ມີໄມ ພໍ່ແມ່ພີ່ນ້ອງເອີຍເນາະ ກໍເລີຍເຮັດໃຫ້ສຽງທາງພາຍນອກນີ້ເຂົ້າມາລົບກວນຫຼາຍເນາະ. ກະຖ້າຫາກວ່າຜິດພາດປະການໃດ ຄູດອຍກໍຕ້ອງກາບຂໍໂທດຂໍອະໄພເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.